ມາທຸກຄົນ, ລ່າສຸດເນາະ ທ່ານ ສົມໃຈ ວິໄລວົງ ທີ່ເພິ່ນໄດ້ໄປຄອມເມັນຢູ່ໃນເພຈຂອງອິນຟູທ່ານໜຶ່ງ ທີ່ເພິ່ນນຳສະເໜີເລື່ອງກູ້ໄພຄົນໄທ ເພິ່ນເຂົ້າມາຊ່ວຍປະເທດລາວເຮົາ ຊ່ວຍຄົ້ນຫາເຈັດຊີວິດທີ່ຕິດຖ້ຳໃນເມືອງລ່ອງແຈ້ງ ແຂວງໄຊສົມບູນຫັ້ນເນາະ. ແລ້ວທ່ານຄົນນີ້ເນາະ ເພິ່ນໄດ້ໄປຄອມເມັນບອກວ່າ ມັນສະເໜີໜ້າມາເອງ ຢາກໄດ້ໜ້າ. ແລ້ວລ່າສຸດທຸກຄົນ ຕອນນີ້ທ່ານຜູ້ນີ້ເນາະ ເພິ່ນໄດ້ອອກມາຂໍໂທດແລ້ວເດີ. ແລ້ວທຸກຄົນຄິດແນວໃດ? ຈະໃຫ້ອະໄພບໍ່ ຫຼືແນວໃດເນາະທຸກຄົນ? ໄປຟັງຄຳຂໍໂທດຂອງອ້າຍເພິ່ນນຳກັນ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດດ້ວຍຄວາມຈິງໃຈ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານທີ່ກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ທຸກຄົນຟັງແລ້ວຮູ້ສຶກແນວໃດ? ຖ້າຂໍໂທດດ້ວຍຄວາມຈິງໃຈ ສັງຄົມກໍໃຫ້ໂອກາດຢູ່ແລ້ວ, ແຕ່ກໍຢາກໃຫ້ສຳນຶກຜິດແທ້ໆເນາະ, ເພາະວ່າເລື່ອງນີ້ມັນເປັນເລື່ອງໃຫຍ່ເນາະ, ມັນເປັນເລື່ອງລະດັບຊາດເລີຍ. ຖ້າຍັງບໍ່ຮູ້ຫຍັງກໍຢ່າຟ້າວຄອມເມັນເນາະ, ຕ້ອງຮູ້ທີ່ມາທີ່ໄປຄັກແນ່ກ່ອນ, ເພາະວ່າຄົນໄທກ່ອນເພິ່ນຊິມາຊ່ວຍ ກໍຍ້ອນໄດ້ຮັບການສະເໜີຈາກພາກລັດທາງບ້ານເຮົາ ສະເໜີໃຫ້ເພິ່ນເຂົ້າມາ, ເພິ່ນກໍພ້ອມເຂົ້າມາຊ່ວຍຢູ່ແລ້ວ, ເພາະວ່າໄທລາວພີ່ນ້ອງກັນເນາະ, ຍາມມີບັນຫາກໍຊ່ວຍເຫຼືອເກື້ອກູນກັນ, ມັນເປັນສິ່ງທີ່ດີ. ເຮົາເປັນຜູ້ຮັບ ເຮົາກໍຕ້ອງຍິນດີຕ້ອນຮັບເພິ່ນເປັນຢ່າງດີ ແລະ ໃຫ້ກຳລັງໃຈກັນ ດີກ່ອນຈະໄປຄອມເມັນອີ່ຫຍັງແບບນີ້, ມັນບໍ່ໄດ້ມີຫຍັງດີຂຶ້ນມາ. ເພາະສະນັ້ນເນາະ ການທີ່ບາງຄົນແບບຫາກະຮຽນຫຼິ້ນໂທລະສັບ ກໍເບິ່ງດີໆເນາະ, ຢາກຄອມເມັນຫຍັງກໍຄອມເມັນໄປ ຄິດວ່າຄົນອື່ນຊິບໍ່ເຫັນຄອມເມັນນັ້ນ. ຢ່າຄິດແບບນັ້ນເດີ, ແລ້ວກໍມັນບໍ່ແມ່ນເລື່ອງຫຼິ້ນໆເນາະ. ເພາະສະນັ້ນກໍຝາກເຖິງພໍ່ແມ່ປະຊາຊົນທຸກຄົນຫັ້ນແຫຼະ, ກ່ອນຊິຄອມເມັນຫຍັງ ກ່ອນຊິເວົ້າຫຍັງອອກໄປ, ດຽວນີ້ໂຊຊຽວນະ ມັນແຮງເນາະ, ຈະຕ້ອງລະມັດລະວັງ. ອັນນີ້ກໍເປັນອຸທາຫອນສອນໃຈໃຫ້ທຸກຄົນເບິ່ງເປັນບົດຮຽນ, ຢ່າໄດ້ໄປທ່ຽວຄອມເມັນແນວທີ່ມັນບໍ່ດີ ມັນບໍ່ສ້າງສັນແບບນີ້ອີກເນາະ. ນັ້ນເອງທຸກຄົນ, ໃນເມື່ອເພິ່ນກ້າອອກມາຂໍໂທດ ເຮົາກໍພິຈາລະນາໄປຕາມນີ້ເນາະທຸກຄົນ. ໃຜມີຄວາມຄິດເຫັນແນວໃດກໍຄອມເມັນໄດ້ເດີທຸກຄົນເດີ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.